ສະບາຍດີຊຸມພີ່ໆນ້ອງໆ. ດຽວມື້ນີ້ອີ່ຫຼ້າຊິພາມາໄຕ່ອຶ່ງ ເວົ້າບໍ່ຊັດເຈນປານໃດເດີ້ ເພາະວ່າອົມໃນເຮືອນເອື້ອຍພີ່ນ້ອງ. ດຽວເຮົາເຫັນອຶ່ງແລ້ວ ດຽວຊິພາມາເບິ່ງອຶ່ງນຳກັນ ມັນເປັນໂຕຈັ່ງໃດ ອຶ່ງຢູ່ລາວຫັ້ນນາ. ໄປ. ນີ້ ມາເບິ່ງໄວ້ ມາເບິ່ງໄວ້ ເບິ່ງໄວ້. ອັນນີ້ຄືໂຕອຶ່ງ ເຫັນບໍ່? ທຸກຄົນເຫັນບໍ່? ອັນນີ້ຄືໂຕອຶ່ງ ນີ້ ເຫັນບໍ່? ຢາກຈະແຕະໆໃຫ້ເບິ່ງເດີ້ວ່າ ນີ້ແນ່ໆ ຕົວມັນຈະໂພງໆຂຶ້ນ. ນີ້ ໂຕມັນກໍຈະໃຫຍ່ຂຶ້ນຫຼາຍເຈົ້າ. ອັນນີ້ຄືອຶ່ງນີ້ ໂອ້ຍ ໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ ໃຫຍ່ ໃຫຍ່. ມັນວ່າໂຕ ມັນນີ້ ນີ້ ນີ້ ມັນຈະແບບວ່າ ມັນຈະຢູ່ອັນແບບ ນີ້ ຢູ່ສວນນີ້ລະເນາະ ນີ້ ໂຕຈັ່ງຊີ້ເຈົ້າ. ເຄີຍເຫັນອຶ່ງບໍ່? ນີ້ ໝານຄັກມື້ນີ້ ໝານໂລດແລ້ວອຶ່ງເນາະ. ເດ ກະໄດ້ຕົ້ມແລ້ວບັດນີ້ ໄດ້ຕົ້ມເລີຍ. ອັນນີ້ ຈັບເບິ່ງວ່າເນາະ ມັນ ອັນນີ້ ແມ່ນອຶ່ງໄຂ່ບໍ່? ປໍ ໄຂ່ເຕັມທ້ອງເລີຍເດ້ນີ້ນະ. ປໍ ເລີດເປັນເລີດນີ້ ໄຂ່ເຕັມທ້ອງເລີຍບັດນີ້ ເບິ່ງນີ້ ນີ້ ເອີຍ ມັນຮ້ອງອອດແອດນັ້ນນີ້ນະ. ນີ້ໆໆໆ ແຕ່ວ່າໂຕອຶ່ງນີ້ ເອີຍ ເອີຍ ໂຕອຶ່ງນີ້ ເອີຍ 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 ຢ້ານ ຢ້ານຫຍັງວະ? ແນ່ໆໆ ມັນຈະເປັນໂຕຈັ່ງຊີ້ເນາະ ນີ້ໆໆ ກໍຈະເປັນແບບນີ້ເນາະ ມັນອອກມາໄຂ່ເດີ້. ນີ້ໆໆ ໄຂ່ເຕັມທ້ອງ ອ້າຍ ໄດ້ ໂອ້ຍ ແນ່ໆໆໆ ມັນຈະໄປໃສ? ກັບບໍ່ເຮັດຫຍັງໂຕດອກ ເອົາ ກັບມາຄືເກົ່າກໍໄດ້ໄປ ຢູ່ຄືເກົ່າກໍໄດ້ໄປ ບໍ່ເຮັດຫຍັງດອກນາ ບໍ່ເອົາ ໂຕດຽວໜຶ່ງ ເອົາ ມາ ອ້າຍ ໂອ້ຍ ດຽມຕີນນັ້ນ ໂອ້ຍ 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 ໄປໃສລະຫັ້ນ ໄປຢູ່ແຖວນັ້ນ ຈະໄປຢູ່ໃສບັດນີ້? ຢ່າບອກວ່າໂດດຂ້າມໄດ້ ມັນຈະຢູ່ນັ້ນ ນີ້ ໄດ້ແລ້ວເນາະພີ່ນ້ອງເນາະ ໄດ້ອຶ່ງແລ້ວ ຖືວ່າມື້ນີ້ເຮົາໝານແລ້ວເນາະ. ເຖິງແມ່ນເຮົາຊິບໍ່ໄດ້ອັນເອົາມັນໄປກິນ ແຕ່ວ່າມື້ນີ້ເຮົາກໍໝານເນາະ ຕົວດຽວ ຊຶ່ງກໍບໍ່ເອົາຫັ້ນນະ ຕົວດຽວ ເພາະວ່າຄັນມີຫຼາຍໂຕກໍຊິອີ່ມຢູ່ ອັນນີ້ຕົວດຽວໜຶ່ງມັນກະເທີນເນາະພີ່ນ້ອງເນາະ. ແນ່ ໃຫ້ມັນໄປໄຂ່ ໄປຫາຕົວຜູ້ຊະ ອອກມາຫາຕົວຜູ້ ຄືອີ່ຫຼ້ານີ້ແຫຼະ ກໍບໍ່ມີຜົວ ມັນກໍໜ້າຈະຍັງບໍ່ໄດ້ມີຜົວ ປ່ອຍມັນໄປແບບວ່າຍັງສົດຍັງຊິງຢູ່ຫັ້ນນະ ເຮົາກໍຍັງສົດຍັງຊິງຢູ່ ເຮົາກໍຊິໄປຊອກຜົວ ມັນກໍໄປຊອກຜົວກໍຄືກັນ. ຄລິບນີ້ກໍສ່ຳນີ້ແຫຼະໝູ່ເຈົ້າ ບາຍບາຍນະຈ້າ. ໃຫ້ອຶ່ງໄປຊອກຜົວ ເຮົາກໍຊິໄປຊອກຄືກັນ ຈັກຊິໄດ້ບໍ່ ແຕ່ຄືນນີ້ຄືຊິບໍ່ໄດ້ແລ້ວລະ ໃຫ້ອຶ່ງມັນໄດ້ຊະ ບາຍບາຍເດີ້.